ສະບາຍດີທຸກຄົນທີ່ເລື່ອນມາເຫັນຄລິບນີ້ ຫຼືວ່າກົດເຂົ້າເບິ່ງຄລິບນີ້ເນາະ. ແລ້ວຄລິບນີ້ຕຸ້ຍຈະມາສອນເທຣດຂັ້ນພື້ນຖານເລີຍ ສຳລັບໃຜທີ່ຍັງບໍ່ມີຄວາມຮູ້ກ່ຽວກັບການເທຣດ ຫຼືກ່ຽວກັບລະບົບຟັງຊັນອີ່ຫຍັງຕ່າງໆໃນໂບຣກເກີຂອງ BX Trade ເນາະ. ເບິ່ງຄລິບນີ້ເລີຍ ດຽວຕຸ້ຍຈະມາອະທິບາຍແບບຄ່າວໆ ໃຫ້ທຸກຄົນນັ້ນສາມາດທີ່ຈະລອງເອົາໄປຝຶກເທຣດດ້ວຍຕົວເອງໄດ້. ເຊິ່ງກ່ອນອື່ນເຮົາເຂົ້າມາໃນໜ້າຕ່າງຂອງ BX Trade ແລ້ວ ໂຕນີ້ຈະເປັນໜ້າຕ່າງໃນ MacBook ໃນຄອມພິວເຕີຂອງເຮົາ ໃນໂທລະສັບໜ້າຈໍມັນຈະແຕກຕ່າງ. ສຳລັບຄລິບນີ້ດຽວຕຸ້ຍຈະມາສາທິດວິທີການເທຣດແບບພື້ນຖານໃນຄອມໃຫ້ທຸກຄົນເບິ່ງເນາະ. ກ່ອນອື່ນທຸກຄົນຕ້ອງມາເບິ່ງ ຫຼືທຳຄວາມເຂົ້າໃຈໃນຈຸດນີ້ກ່ອນ ຄື ໜຶ່ງ ທຸກຄົນຕ້ອງມາເບິ່ງໃນຈຸດນີ້ ຫຼືເຂົ້າໃຈໃນຈຸດນີ້ ກໍຄືເວລາ ຈຸດທີ່ເຮົານັ້ນເບິ່ງເວລາເນາະ ເວລາຂອງມັນ ມັນຈະນັບຖອຍຫຼັງຢູ່ທີ່ 30 ວິນາທີ. ໜຶ່ງແທ່ງທຽນມີເວລາຢູ່ 30 ວິນາທີ ຫຼືວ່າໜຶ່ງແທ່ງທຽນນັ້ນໃນທາມເຟຣມ 30 ວິນາທີ. ເຮົາສາມາດເບິ່ງເວລາໄດ້ໃນຈຸດນີ້ເນາະ ວ່າເຮົາສາມາດກົດອອກອອເດີໄດ້ ຫຼືບໍ່. ເຊິ່ງເນາະ ເວລາມັນຈະມີຢູ່ສອງຊ່ວງ ຄືຊ່ວງທີໜຶ່ງຈະເປັນຊ່ວງເວລາທີ່ເຮົານັ້ນສາມາດວິເຄາະແລ້ວສາມາດກົດອອກອອເດີ ກົດຊື້ ກົດຂາຍໄດ້ ແລະ ຊ່ວງເວລາທີສອງກໍຄືຈະເປັນຊ່ວງເວລາທີ່ເຮົານັ້ນລໍຜົນ. ຊ່ວງເວລາທີ່ເຮົາລໍຜົນ ມັນຈະບໍ່ສາມາດທີ່ຈະກົດອອກອອເດີໄດ້. ທຸກຄົນຈະສັງເກດເຫັນບ່ອນທີ່ບາຍ ແລ້ວກໍເຊລນີ້ ສີມັນຈະຈາງ ສີມັນຈະຈາງ ເຮົາບໍ່ສາມາດທີ່ຈະກົດອອກອອເດີໄດ້. ຫຼັງຈາກທີ່ເວລາໃນແທ່ງທຽນແທ່ງໂຕນີ້ເບິດໄປປຸບ ປ່ຽນເປັນແທ່ງໃໝ່ ເຫັນບໍ່? ເຮົາຈະສາມາດກົດອອກອອເດີໄດ້ໃນຕອນນີ້. ທຸກຄົນຈະສັງເກດເຫັນບ່ອນວ່າປຸ່ມບາຍ ແລ້ວກໍປຸ່ມເຊລນີ້ ຫຼືວ່າປຸ່ມຊື້ປຸ່ມຂາຍນີ້ ມັນເປັນສີເຂັ້ມຂຶ້ນມາ. ໃນຈຸດນີ້ເຮົາສາມາດກົດອອກອອເດີໄດ້ຈົນກວ່າເວລາໃນໂຕນີ້ມັນຈະໝົດໄປ. ຖ້າເວລາໝົດໄປ ມັນປ່ຽນເປັນແທ່ງໃໝ່ ເຮົາບໍ່ສາມາດກົດອອກອອເດີໄດ້ ເຮົາຕ້ອງລໍໃນແທ່ງຕໍ່ໄປ. ອັນນີ້ຄືຈຸດທີ່ເຮົາສັງເກດເບິ່ງເວລາເນາະ ວ່າເຮົາສາມາດກົດອອກອອເດີໄດ້ຫຼືບໍ່. ມາເບິ່ງຈຸດທີສອງ ຈຸດທີສອງຄືຈຸດນີ້ເປັນຈຸດທີ່ເຮົານັ້ນປັບເງິນ. ປັບເງິນໃນທີ່ນີ້ຄືປັບຕາມທີ່ເຮົານັ້ນຕ້ອງການຈະໄປ. ຂັ້ນຕ່ຳເນາະ ຂັ້ນຕ່ຳແມ່ນໄປໄດ້ຢູ່ທີ່ 1 ດອນ 1 ດອນ ເຮົາສາມາດປັບເງິນ ເດີນເງິນໄດ້ຕາມໃຈ ເດີນເງິນໄດ້ຕາມໃຈ. ສົມມຸດວ່າເຮົາມີ 1000 ເຮົາກໍສາມາດໄປໄດ້ສູງສຸດກໍຄື 1000 USDT. ຖ້າວ່າເກີນນີ້ ເກີນ 1000 ເຮົາບໍ່ສາມາດທີ່ຈະໄປໄດ້ ເພາະວ່າໃນບັນຊີຂອງເຮົາ ໃນບັນຊີກໍຄືໃນຈຸດນີ້ເນາະ ເຮົາສັງເກດເບິ່ງໃນບ່ອນນີ້ ນີ້ຄືບັນຊີຂອງເຮົາທີ່ເງິນຂອງເຮົາເຫຼືອຢູ່ ນະຕອນນັ້ນ ມັນຈະມີທັງບັນຊີເດໂມ ແລ້ວກະບັນຊີຈິງ. ດຽວຕຸ້ຍຈະສາທິດວິທີການສະແວັບເອົາອອກມາເນາະ ສະແວັບເອົາບັນຊີຈິງເອົາອອກມາເທຣດ ເຮົາຈະເຮັດຈັ່ງໃດ? ໃຫ້ທຸກຄົນກົດເຂົ້າມາໂຕລູກສອນນ້ອຍໆໂຕນີ້ເນາະ ກົດເຂົ້າມາປຶບ ແລ້ວມັນຈະມີໂຕລູກສອນໄປກັບນີ້ບໍ່ ເຮົາກໍກົດອອກມາ. ເຮົາຈະຕ້ອງໂອນຍ້າຍຈາກ wallet ຫຼືວ່າຈາກກະເປົາອອກມາສູ່ account ຂອງເຮົາກ່ອນ ອອກມາສູ່ບັນຊີຈິງກ່ອນເນາະ. ເຮົາຈະໂອນມາເທົ່າໃດກໍແລ້ວແຕ່ ໂດຍສົມມຸດວ່າຕຸ້ຍຈະໂອນອອກມາ 500 ເນາະ ຕຸ້ຍກໍພິມເລີຍ 500 ແລ້ວກໍກົດອອກມາ ຕຶບ ເຫັນບໍ່? ໃນບັນຊີຈິງ ຫຼືວ່າ real account ນີ້ ມັນຈະມີຢູ່ 500 USDT. ຖ້າເຮົາມີຢູ່ 500 ເຮົາຈະກົດໄປ 1000 ເຮົາຈະໄປໄດ້ບໍ່? ແນ່ນອນ ມັນຈະໄປບໍ່ໄດ້. ດຽວຕຸ້ຍຈະກົດໃຫ້ທຸກຄົນເບິ່ງເນາະ. ເຫັນບໍ່? ມັນຂຶ້ນເລີຍ ມັນຈະໄປບໍ່ໄດ້. ມັນຂຶ້ນວ່າຈຳນວນເງິນຂອງເຈົ້ານັ້ນບໍ່ພຽງພໍ ເພາະວ່າເງິນໃນ real account ຫຼືວ່າໃນບັນຊີຈິງທີ່ເຮົາເອົາອອກມານີ້ ມັນມີແຕ່ 500. ສະນັ້ນ ເຮົາໄປສູງສຸດໄດ້ພຽງແຕ່ 500 ແຕ່ບໍ່ແນະນຳໃຫ້ທຸກຄົນ all in ບາດດຽວເລີຍ. ໃຫ້ທຸກຄົນນັ້ນເດີນເງິນໄປ ໄປຕາມທີ່ທຸກຄົນຍອມຮັບຄວາມສ່ຽງໄດ້. ຍິ່ງໄປໜ້ອຍເທົ່າໃດ ຄວາມສ່ຽງຂອງເຮົາມັນກໍຈະຫຼຸດລົງຫຼາຍເທົ່ານັ້ນ. ແລະ ບາດນີ້ມາເບິ່ງໂຕຕໍ່ມາເນາະ ທີ່ທຸກຄົນຈະຕ້ອງເຂົ້າໃຈ ກໍຄືບ່ອນນີ້ເນາະ ມັນຈະມີໄມ້ບວກຢູ່ບ່ອນນີ້. ໄມ້ບວກບ່ອນນີ້ຄືເປັນການທີ່ເຮົານັ້ນສາມາດທີ່ຈະເລືອກກຣາຟທີ່ເຮົາຈະເທຣດໄດ້. ໃນຈຸດນີ້ເຫັນບໍ່? ປຶບ ນີ້ມັນຈະມີຢູ່ຫຼາຍກຣາຟ ຫຼາຍຫຼຽນ ຫຼາຍສະກຸນຄຣິບໂຕທີ່ເຮົາສາມາດທີ່ຈະເລືອກເທຣດໄດ້. ມັນມີຕົວທີໜຶ່ງ BTC ຕົວທີສອງ Ethereum ຕົວທີສາມ BNB ຕົວທີສີ່ Solana ຕົວທີຫ້າ Sui ຕົວທີຫົກ XRP ຕົວທີເຈັດກໍຄື Dogecoin ຕົວທີແປດກໍຄື TRX ຕົວທີເກົ້າກໍຄືທອງຄຳນະ. ເຮົາສາມາດທີ່ຈະເລືອກເທຣດໄດ້ຢູ່ທີ່ເກົ້າຫຼຽນ ຫຼືວ່າເກົ້າກຣາຟນັ້ນເອງ ທີ່ມີໃນໂບຣກເກີ ຫຼືວ່າໃນແພລດຟອມຂອງ BX Trade ນະ. ດຽວຕຸ້ຍຈະມາເທຣດໃຫ້ທຸກຄົນເບິ່ງຄ່າວໆ ດຽວຕຸ້ຍຈະມາເທຣດໃຫ້ທຸກຄົນເບິ່ງຄ່າວໆນຳກັນ. ດຽວຕຸ້ຍຈະຂໍເອົາໂຕນີ້ອອກກ່ອນເນາະ. ບອກອອກເລີຍກໍໄດ້ເນາະ ເພື່ອໃຫ້ທຸກຄົນນັ້ນໄດ້ເຫັນນຳກັນເຖິງຈຳນວນເງິນທີ່ເຮົາມີ ວ່າຈະໄດ້ຫຼືເສຍ ມັນບວກຂຶ້ນຫຼາຍນ້ອຍເທົ່າໃດ ແລະກະການປັບເງິນ ແລະກະເວລາທີ່ໃນການກົດອອກອໍເດີ ໃຫ້ທຸກຄົນເຫັນນຳກັນ. ສ່ວນວ່າກຳໄລ ຫຼື profit ຕໍ່ໄມ້ເນາະ ທີ່ມັນໃຫ້ກໍຄືມັນໃຫ້ຢູ່ 95 ເປີເຊັນເດີ້. ທຸກຄົນສັງເກດຢູ່ບ່ອນນີ້ເນາະ ມັນບອກຢູ່ວ່າໃຫ້ 95 ເປີເຊັນ profit. ສ່ວນນີ້ຈະຄືຖ້າວ່າເຮົາໄດ້ເນາະ ມັນຈະບວກທັງຕົ້ນທຶນ ແລະກະກຳໄລຂອງເຮົາ. ຖ້າເຮົາໄປ 5 ຫຼຽນ ມັນບວກຕົ້ນທຶນ ແລະກະກຳໄລກໍຄືຢູ່ທີ່ 9.75 ດອນ ຖ້າເຮົາໄປ 5 ດອນ. ມາ ດຽວເບິ່ງວິທີການເທຣດນຳກັນ. ສຳລັບວິທີການເທຣດເນາະ ງ່າຍໆ ສຳລັບຄົນທີ່ເປັນມືໃໝ່ໃນການເທຣດ ໃຫ້ທຸກຄົນສັງເກດເບິ່ງຊ່ວງ 3 ວິສຸດທ້າຍເນາະ ກຣາຟມັນມີການເຄື່ອນທີ່ທາງໃດ ທຸກຄົນຕາມທາງນັ້ນໄປເລີຍ. ດຽວຕຸ້ຍຈະເທຣດໃຫ້ທຸກຄົນເບິ່ງເນາະ. ໂອ້ ອໍເດີນີ້ບໍ່ທັນເນາະ. ຕຸ້ຍວ່າຈະກົດຂາຍລົງມາ ເພາະມັນມີການເຄື່ອນທີ່ລົງມາຢູ່ ຫຼືທຸກຄົນເທຣດຕາມສີກໍໄດ້ເນາະ. ແທ່ງທຽນລໍຖ້າເປັນສີໃດ ເຮົາຕາມສີນັ້ນ. ແທ່ງທຽນລໍຖ້ານີ້ໝາຍຄວາມວ່າຈັ່ງໃດ? ຄືແທ່ງທຽນລໍຖ້າຄືເປັນແທ່ງທຽນທີ່ເຮົານັ້ນວິເຄາະແລ້ວເຮົາສາມາດທີ່ຈະກົດອອກອໍເດີໄດ້ ໂດຍທີ່ປຸ້ມ buy ແລ້ວກະປຸ້ມ sell ນີ້ມັນເປັນສີເຂັ້ມ ເຮົາສາມາດກົດໄດ້ ເຫັນບໍ່? ເວລາຖ້າເຮົາບໍ່ສາມາດກົດໄດ້ ເຮົາເອົາເມົາສ໌ ຫຼືວ່າເຮົາມາກົດໃສ່ໂຕນີ້ ມັນຈະບໍ່ສາມາດກົດໄດ້ ເຫັນບໍ່? ມັນຈະເປັນກາອັນນີ້ຢູ່ ເຫັນບໍ່? ຖ້າເຮົາສາມາດກົດອໍເດີໄດ້ ເຮົາສາມາດກົດໄດ້ເລີຍ. ມາ ດຽວຕຸ້ຍຈະມາເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາ ສຳລັບໃຜທີ່ຍັງວິເຄາະແນວໂນ້ມຂອງຕະຫຼາດບໍ່ເປັນ ຫຼືວ່ານຳໃຊ້ອິນດິເຄເຕີຕ່າງໆບໍ່ເປັນ ກະດຽວຕຸ້ຍຈະມາສາທິດການເທຣດແບບງ່າຍໆໃຫ້ກັບທຸກຄົນເບິ່ງເລີຍ. ເທຣດຕາມສີແທ່ງທຽນກໍໄດ້ ເຫັນບໍ່? ຄືຕາມສີແທ່ງທຽນ ແທ່ງທຽນໂຕນີ້ເນາະ ເປັນແທ່ງທຽນສີແດງ ເຮົາກໍຕາມຂາຍລົງມາເລີຍ. ເຮົາຕ້ອງກົດໃຫ້ທັນກ່ອນເວລາຂອງມັນຈະເບິດໄປ ແມ່ນບໍ່? ຖ້າວ່າເບິດໄປປຶບ ມັນຈະປ່ຽນເປັນແທ່ງໃໝ່ເລີຍ. ຈະປ່ຽນເປັນແທ່ງໃໝ່ ຫຼືປ່ຽນເປັນແທ່ງທຽນລໍຜົນນະ ແທ່ງທຽນລໍຜົນວ່າໃນການອອກອໍເດີຂອງເຮົາ ເຮົາຈະວິນ ເຮົາຈະໄປຖືກທາງຫຼືບໍ່. ວິທີການເບິ່ງເນາະ ຖ້າທຸກຄົນຢາກເບິ່ງວ່າທຸກຄົນກົດຊື້ຫຼືກົດຂາຍ ທຸກຄົນເຂົ້າມາເບິ່ງບ່ອນນີ້ ມັນຈະເຫັນຄຳວ່າອໍເດີ ມັນຈະເຫັນຄຳວ່າອໍເດີ ເຮົາສາມາດທີ່ຈະເຂົ້າມາເບິ່ງໄດ້. ເຫັນວ່າເຮົາກົດຂາຍລົງມາ 5 ດອນ. ຖ້າເຮົາກົດຂາຍລົງມາແລ້ວ ຖ້າມັນພາດ ແນ່ນອນເຮົາກໍຈະເສຍ. ເວລາທີ່ເຮົາເສຍ ເຮົາຈະເສຍ 100 ເປີເຊັນຂອງຈຳນວນເງິນທີ່ເຮົາອອກໄປ. ຄືເຮົາໄປ 5 ດອນ ເຮົາກໍເສຍ 5 ດອນ. ດຽວຕຸ້ຍຈະໄປອີກໜຶ່ງອໍເດີໃຫ້ທຸກຄົນເບິ່ງເນາະ. ອໍເດີນີ້ຕຸ້ຍຈະຄູນເງິນໄປເປັນ 10 ດອນ ໄປເປັນ 10 ດອນ. ຕຸ້ຍຈະອາໄສແບບການຄູນເງິນທົບເຄິ່ງທົບເຄິ່ງໄປເລີຍ. ໃນການຄູນເງິນນີ້ຈະເຮັດໃຫ້ເຮົານັ້ນໄດ້ກຳໄລ ເວລາທີ່ເຮົາຄູນເງິນໄປ ເຖິງແມ່ນເຮົາພາດຫຼາຍໄມ້ກໍຕາມ. ໂອເຄ ອໍເດີນີ້ ແທ່ງທຽນໂຕນີ້ມັນຍັງເປັນສີແດງຢູ່ແມ່ນບໍ່? ຍັງເປັນສີແດງຢູ່ ເຮົາກໍຕາມຂາຍລົງມາອີກເທື່ອໜຶ່ງ ເທຣດຕາມສີຂອງມັນງ່າຍໆ. ດຽວມາເບິ່ງເນາະ ຖ້າຫາກວ່າອໍເດີນີ້ພາດ ດຽວຕຸ້ຍຈະໄປອີກໜຶ່ງອໍເດີ ຖ້າວ່າອໍເດີນີ້ວິນ ຕຸ້ຍຈະຢຸດເລີຍ ເພາະວ່າເປັນການເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາ. ເຊິ່ງສຳລັບການເທຣດແບບງ່າຍໆ ວິເຄາະແບບງ່າຍໆເລີຍ ກໍຄືແບບເທຣດຕາມສີຂອງແທ່ງທຽນ. ເຊິ່ງໂຕນີ້ເນາະ ຖາມວ່າມັນມີອັດຕາຊະນະບໍ່? ມັນມີເປັນບາງຈຸດເນາະ ແຕ່ວ່າມັນງ່າຍສຳລັບຄົນທີ່ວິເຄາະກຣາຟບໍ່ເປັນນະ ມັນງ່າຍສຳລັບຄົນທີ່ວິເຄາະກຣາຟບໍ່ເປັນ. ເຫັນບໍ່? ເຮົາໄປ 10 ຫຼຽນ ເວລາທີ່ມັນວິນ ມັນຈະໄດ້ຢູ່ທີ່ 19.5 19.5 ຫຼຽນ ເພາະວ່າຜົນຕອບແທນທີ່ມັນໃຫ້ຕໍ່ໄມ້ ຫຼືຕໍ່ອໍເດີ ມັນໃຫ້ 95 ເປີເຊັນເນາະ. ສະນັ້ນເຮົາໄປ 10 ຫຼຽນ ມັນຈຶ່ງໄດ້ມາທີ່ ບວກກັບຕົ້ນທຶນ ກໍຄື 19.5 USDT ນັ້ນເອງ. ນີ້ຈະເປັນການເທຣດ ແລະກະການອອກອໍເດີຄ່າວໆເນາະ ສຳລັບໃຜທີ່ເປັນມືໃໝ່ແລ້ວຍັງບໍ່ຮູ້ວ່າເຮົາຈະເບິ່ງຈຳນວນເງິນແບບໃດ ເວລາທີ່ໄດ້ ແລະເສຍ ເຮົາເບິ່ງແບບໃດ. ທຸກຄົນສັງເກດເບິ່ງຕາມລູກສອນທີ່ຕຸ້ຍອະທິບາຍໃຫ້ເລີຍເນາະ. ໂອເຄ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ. ສຳລັບທຸກຄົນເນາະທີ່ກຳລັງສຶກສາທາງດ້ານການເທຣດຢູ່ ມັກຮັກທາງດ້ານການເທຣດເນາະ ຢ່າລືມກົດຕິດຕາມຊ່ອງຂອງຕຸ້ຍໄວ້ເນາະ. ດຽວຕຸ້ຍຈະມາເຮັດຄລິບແນະນຳແບ່ງປັນເທັກນິກ ຫຼືວິທີການ ຫຼືວ່າ mindset ໃນການເທຣດອີ່ຫຍັງຕ່າງໆໃຫ້ເນາະ. ຢ່າລືມກົດຕິດຕາມຊ່ອງຂອງຕຸ້ຍໄວ້ເນາະ. ສຳລັບຄລິບນີ້ ບາຍບາຍ ດຽວພົບກັນໃໝ່ໃນໂອກາດໜ້າເນາະ ຫຼືໃນຄລິບຕໍ່ໄປ.